ສະແດງທົດລອງຊ້ອມໃຫຍ່ ກ່ອນສວນສະໜາມສະເຫຼີມສະຫຼອງວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ໂດຍການປະສານຄວາມພ້ອມຂອງສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນຄັ້ງທີ 3 ແລະ ເປັນຄັ້ງທຳອິດທີ່ໄດ້ສະແດງທົດລອງຢູ່ສະໜາມຫຼວງ ໄດ້ຈັດໃນວັນທີ 12 ພະຈິກ 2025 ໂດຍການເຂົ້າຮ່ວມເປັນກຽດມີ ສະຫາຍ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ສະຫາຍ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະກົມໃຫຍ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳແຕ່ລະກ້ອນກຳລັງເຫຼົ່າຮົບ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຝຶກຊ້ອມໃຫຍ່ຄັ້ງນີ້ເປັນຄັ້ງທີ 3 ແລະ ເປັນຄັ້ງທຳອິດທີ່ໄດ້ສະແດງຢູ່ສະໜາມຫຼວງຈິງ ທີ່ສອງກຳລັງປ້ອງກັນປະເທດ, ປ້ອງກັນຄວາມສະຫງົບ ໄດ້ປະສານສົມທົບຝຶກຊ້ອມສວນສະໜາມຮ່ວມກັນ, ໂດຍຝຶກຊ້ອມແບບເຕັມຮູບແບບ ແລະ ສົມຈິງ. ຈຸດປະສົງເພື່ອຮັບປະກັນຄວາມພ້ອມ, ຄຸນນະພາບ ແລະ ຄວາມເປັນເອກະພາບໃນດ້ານຕ່າງໆ ໃຫ້ແກ່ການເຂົ້າຮ່ວມສວນສະໜາມສະເຫຼີມສະຫຼອງວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ທີ່ຈະມາເຖິງໃນມໍ່ໆນີ້ ໃຫ້ເຕັມໄປດ້ວຍຄວາມໝາຍ, ຄວາມສຳຄັນ, ມີບັນຍາກາດຟົດຟື້ນ ແລະ ສະແດງໃຫ້ເຫັນການເຕີບໃຫຍ່ຂະຫຍາຍຕົວຂອງປະເທດຊາດ, ກໍຄືກຳລັງປ້ອງກັນປະເທດ, ກຳລັງປ້ອງກັນຄວາມສະຫງົບ, ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ. ພ້ອມທັງຖືເອົາໂອກາດນີ້ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກໃຫ້ບັນລຸຕາມຈຸດປະສົງຄາດໝາຍ. ໂອກາດນີ້ ສະຫາຍ ບຸນທອງ ຈິດມະນີ ໄດ້ສະແດງຄວາມພາກພູມໃຈ ແລະ ຊົມເຊີຍຕໍ່ຄະນະຮັບຜິດຊອບແຕ່ລະໜ້າວຽກ ແລະ ພະນັກງານຮັບແອບສວນສະໜາມທຸກສະຫາຍ ທີ່ມີຄວາມຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດຮັດແອບ ຈົນມີຜົນສຳເລັດໄລຍະເບື້ອງຕົ້ນ. ມັນໄດ້ສະແດງໃຫ້ເຫັນໃນການສະແດງທົດລອງໃນມື້ນີ້ ເຫັນວ່າມີຄວາມງົດງາມ, ເປັນເອກະພາບ, ເຂັ້ມແຂງ ແລະ ຮັກສາບັນດາລະບຽບການຕ່າງໆ. ຜົນງານທັງໝົດລ້ວນແຕ່ເປັນຄວາມພະຍາຍາມ, ຄວາມອົດທົນ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງແຕ່ລະພາກສ່ວນ. ພ້ອມນີ້ຍັງໄດ້ເນັ້ນໜັກໃຫ້ທຸກພາກສ່ວນທີ່ໄດ້ຮັບການມອບໝາຍແຕ່ລະໜ້າວຽກ ໃຫ້ສືບຕໍ່ແກ້ໄຂບັນຫາທີ່ບໍ່ທັນສອດຄ່ອງ ເພື່ອຮັບປະກັນໃນມື້ສະແດງແທ້, ໃຫ້ສືບຕໍ່ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອປັບປຸງວິທີການຕ່າງໆໃຫ້ດີຂຶ້ນ, ໃຫ້ພ້ອມກັນຮັກສາສຸຂະພາບ, ປະຕິບັດລະບຽບການຕ່າງໆຢ່າງເຂັ້ມງວດ.